ເຈົ້າພາບສອງຄຳສອງຝ່າຍກະມາພ້ອມພຽງໜ້າກັນແລ້ວ. ຕໍ່ໄປນີ້ເປັນກຽດ ຂໍໃຫ້ເຊີນທ່ານທີ່ຕາງໜ້າທາງເຈົ້າຄົນດົງຕາສອງຄຳສອງຝ່າຍ ໃຫ້ກຽດຂຶ້ນມາໃຫ້ຄຳຄິດຄຳເຫັນໃຫ້ແກ່ຄູ່ສ້າງຄອບຄົວໃໝ່ໃນຄ່ຳຄືນນີ້. ເປັນກຽດ ຂໍເຊີນທ່ານເລີຍເຈົ້າ. ຂໍສະແດງຄວາມນັບຖືຮັກແພງບັນດາທ່ານແຂກທີ່ມີກຽດ, ບັນດາທ່ານຊາຍທ່ານຍິງ, ຍາດພີ່ນ້ອງທັງສອງທ່ານສອງຝ່າຍທີ່ຮັກແພງຫຼາກຫຼາຍ. ຂ້າພະເຈົ້າຕາງໜ້າໃຫ້ຄູ່ສ້າງຄອບຄົວໃໝ່ ພ້ອມຕາງໜ້າໃຫ້ຄອບຄົວຕະກຸນ ນົກຫວ່າງ ແລະ ກໍນົກຢາງ ເຊິ່ງເປັນຕະກຸນທີ່ໄດ້ສ້າງສາຍພົວພັນກັບຄອບຄົວນຳກັນໃນໂອກາດມື້ນີ້. ດັ່ງທີ່ຮູ້ນຳກັນແລ້ວ, ຄູ່ບ່າວສາວ ຄືທ້າວ ຈຸຢາງ ກັບນາງເນັງຫວ່າງ ເຊິ່ງໄດ້ເປັນຄູ່ຮັກນຳກັນດົນມາແລ້ວ. ມາຮອດໂອກາດນີ້ ທັງສອງໄດ້ຕັດສິນໃຈສ້າງຄອບຄົວໃໝ່, ສ້າງຄອບຄົວນຳກັນ, ສະຫຼະໂສດ ມາສ້າງຄອບຄົວນຳກັນ ແລະ ພໍ່ແມ່ສອງຝ່າຍກໍໄດ້ເຮັດຕາມປະເພນີຂອງເຜົ່າມົ້ງ ຈົນສຳເລັດໃນຕອນຄ່ຳຄືນແລ້ວນີ້ ຕອນເຊົ້າມື້ນີ້ ແລະ ຄ່ຳຄືນມື້ນີ້ ເພື່ອຈັດງານລ້ຽງ ເຊີນທັງຍາດພີ່ນ້ອງທັງສອງຝ່າຍ, ໝູ່ເພື່ອນສະຫາຍທັງສອງຝ່າຍ, ພີ່ໆນ້ອງໆ ພ້ອມກັນມາຮ່ວມງານສຸກສັນວັນວິວາ, ທັງມາເປັນສັກຂີພະຍານຮັບຮູ້ວ່າຄູ່ບ່າວສາວນີ້ໄດ້ມາສ້າງຄອບຄົວນຳກັນແລ້ວ. ສະນັ້ນ ອາການກະກຽມ ຫາກມີຂໍ້ຂັດຕົກບົກຜ່ອງແນວໃດ ກໍຂໍອະໄພນຳແຂກທຸກໆທ່ານ, ທ່ານຍິງທ່ານຊາຍທີ່ໄດ້ມາຮ່ວມໃນໂອກາດມື້ນີ້ ແລະ ງານຂອງພວກເຮົາມື້ນີ້ ພາຍຫຼັງນີ້ຈະໄດ້ພ້ອມກັນຍົກຈອກດື່ມ ແລະ ພ້ອມກັນຮັບປະທານອາຫານ ສົມມາພາຄວນແລ້ວ ກໍຈະໄດ້ພ້ອມກັນເຊື້ອເຊີນທຸກທ່ານເຂົ້າຮ່ວມມ່ວນຊື່ນນຳຄູ່ບ່າວສາວນີ້ ຄູ່ສ້າງຄອບຄົວໃໝ່ນີ້ ໃຫ້ສົມມາພາຄວນ ພ້ອມກັນເລີກລາກັບຄືນຫາບ້ານຂອງໃຜຂອງມັນ. ສຳລັບໂອກາດນີ້ ຂ້າພະເຈົ້າຕາງໜ້າໃຫ້ທັງພີ່ນ້ອງສອງຝ່າຍ ຕາງໜ້າໃຫ້ຜູ້ສ້າງຄອບຄົວໃໝ່ ຂໍສະແດງຄວາມຂອບອົກຂອບໃຈນຳແຂກທຸກທ່ານທີ່ໄດ້ສະຫຼະເວລາອັນມີຄ່າມາຮ່ວມງານຂອງຜູ້ສ້າງຄອບຄົວໃໝ່ໃນມື້ນີ້. ຄິດວ່າໂອກາດນີ້ກໍຝາກຝັງນຳການຈັດຕັ້ງ ນຳພີ່ນ້ອງໝູ່ເພື່ອນ ພ້ອມກັນເບິ່ງແຍງສັ່ງສອນ ເພື່ອໃຫ້ຜູ້ສ້າງຄອບຄົວໃໝ່ນີ້ໄດ້ກາຍເປັນຄອບຄົວທີ່ດີ, ກາຍເປັນຄອບຄົວຜູ້ຮັກເມຍມີ ຜູ້ຮັກເມຍແພງ ແລ້ວກໍໃຫ້ເປັນລູກເຕົ້າທີ່ຮັກແພງພໍ່ແມ່ທັງສອງຝ່າຍ ຄືຜູ້ເປັນເຂີຍກໍຈະໄດ້ຮັກແພງພໍ່ແມ່ຍາດພີ່ນ້ອງຂອງເບື້ອງເມຍ, ຜູ້ເປັນເມຍກໍຈະໄດ້ຮັກແພງພໍ່ແມ່ຍາດພີ່ນ້ອງຂອງເບື້ອງຜູ້ເປັນຜົວ. ສອງຄອບຄົວ ສອງຕະກຸນ ຜູ້ວ່າໝູ່ຢ່າງໄດ້ມາສ້າງເປັນສາຍພີ່ສາຍນ້ອງກັນແລ້ວ ຮັກ ແພງກັນຄືກັບໜຶ່ງຄົວດຽວ. ສະນັ້ນ ໃນໂອກາດນີ້ ຂ້າພະເຈົ້າຂໍເຊີນຊວນທຸກໆທ່ານ ທ່ານຍິງທ່ານຊາຍ ພ້ອມກັນຍົກຈອກດື່ມ ເພື່ອອວຍພອນໃຫ້ຜູ້ສ້າງຄອບຄົວໃໝ່ ແລະ ຫຼັງຈາກນັ້ນກໍເຊີນຮັບປະທານອາຫານຕາມທີ່ກະກຽມ ແລ້ວກໍຕາມທີ່ມີເນາະ. ຕໍ່ໄປຂໍອວຍພອນໃຫ້ຜູ້ສ້າງຄອບຄົວໃໝ່ ຈົ່ງໄດ້ເປັນຜົວເມຍທີ່ຮັກແພງກັນຕະຫຼອດໃນຊີວິດ. ອວຍພອນໃຫ້ແຂກທຸກທ່ານມີສຸຂະພາບແຂງແຮງ, ໂອກາດປີໃໝ່ ແລ້ວກໍສົດໆຮ້ອນໆ, ອວຍພອນໃຫ້ທຸກທ່ານຈົ່ງມີສຸຂະພາບເຂັ້ມແຂງ, ອວຍພອນໃຫ້ຍາດພີ່ນ້ອງສອງຝ່າຍຈົ່ງຮັກແພງກັນ, ມົງປາ ມຸງຢາ ຊິລູ ໂອຊົງໂອກອງ ຢາອີເຈນິງ ຈົ່ງເຊຍເດີ ສະເດເຂົາເຈີ ຂໍເຊີນຊວນຍົກຈອກດື່ມ ເພື່ອຄວາມຮັກແພງ ເພື່ອການສ້າງຄອບຄົວຂອງຜູ້ສ້າງຄອບຄົວໃໝ່ເນາະ. ເຊີນເດີ. ເຈົ້າ ກໍຂໍຂອບໃຈນຳທ່ານເນາະ ທີ່ເປັນກຽດຂຶ້ນມາໃຫ້ຄຳຄິດຄຳເຫັນໃຫ້ແກ່ຄູ່ສ້າງຄອບຄົວໃໝ່ໃນຄ່ຳຄືນນີ້. ກໍຂໍເຊີນທາງເຈົ້າຄຸນລຸງຕາທັງສອງ ກະດື່ມເບຍ ແລ້ວກະພັກຜ່ອນໄດ້. ເປັນກຽດຂໍເຊີນບັນດາແຂກທຸກທ່ານທີ່ມີກຽດເຂົ້າມາຮ່ວມໃນງານຄັ້ງນີ້. ກໍຂໍເຊີນທຸກທ່ານຮັບປະທານອາຫານຄ່ຳ ເພື່ອເປັນສິລິມົງຄຸນໃຫ້ແກ່ຄູ່ສ້າງຄອບຄົວໃໝ່ໄດ້ເລີຍ. ຫຼັງຈາກນັ້ນແລ້ວກໍຟັງເພງເຢັນໆ ຈາກນັກຮ້ອງທີມງານທາງຮ້ານອາຫານລົງໆໄປກ່ອນ ແລະ ທາງພວກເຮົາກໍຈະນຳພາໃຫ້ທາງເຈົ້າພາບ ແລະ ກະແຂກທຸກທ່ານສ້າງບັນຍາກາດມ່ວນຊື່ນຈົນເວລາສົມມາພາຄວນ. ເປັນກຽດຂໍເຊີນທ່ານທຸກໆທ່ານຮັບປະທານອາຫານຄ່ຳໄດ້.